ປະທານສູນກາງສະຫະພັນແມ່ຍິງລາວ ລົງຊຸກຍູ້ຕິດຕາມວຽກງານແມ່ຍິງຢູ່ນະຄອນຫຼວງວຽງຈັນ, ພ້ອມທັງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວປະເທດຄັ້ງທີ 9. ທ່ານນາງ ອາລີ ວົງນໍບຸນທຳ ປະທານສູນກາງສະຫະພັນແມ່ຍິງລາວ ໄດ້ລົງຊຸກຍູ້ຕິດຕາມວຽກງານຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ ໃນວັນທີ 26 ກຸມພາ 2026 ຢູ່ທີ່ສະໂມສອນເມືອງສີສັດຕະນາກ. ໃນພິທີ, ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານການເຄື່ອນໄຫວວຽກງານຮອບດ້ານໄລຍະ 1 ປີຜ່ານມາ ເພື່ອເປັນການຢັ້ງຢືນເຖິງຜົນສຳເລັດ, ຜົນງານຂອງການນຳພາຊີ້ນຳການເຄື່ອນໄຫວວຽກງານຮອບດ້ານຂອງສະຫະພັນແມ່ຍິງແຕ່ລະຂັ້ນ, ໄດ້ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ກໍຄື ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງນະຄອນຫຼວງວຽງຈັນຄັ້ງທີ 9 ແລະ ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ຕິດພັນກັບແຜນພັດທະນາແມ່ຍິງນະຄອນຫຼວງວຽງຈັນສະໄໝທີ 9 ເຊິ່ງໄດ້ກຳນົດເອົາແປດເປົ້າໝາຍ, 24 ແຜນວຽກຈຸດສຸມ ແລະ 46 ວຽກງານຈຸດສຸມ ໄປຄຽງຄູ່ກັບການປະຕິບັດພາລະບົດບາດ, ສິດ ແລະ ໜ້າທີ່, ໂດຍສະເພາະແມ່ນການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງເດັກນ້ອຍ, ການພັດທະນາແມ່ຍິງດ້ວຍຄວາມຮັບຜິດຊອບສູງ, ໃນນັ້ນໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດ, ປັບປຸງ ແລະ ຂະຫຍາຍການຈັດຕັ້ງ, ສ້າງພະນັກງານເພດຍິງໂດຍການສົ່ງເສີມຍົກລະດັບວິຊາຄວາມຮູ້ ແລະ ສ້າງວິຊາຊີບວຽກເຮັດງານທຳ, ໃຫ້ນະໂຍບາຍຍ້ອງຍໍປົກປ້ອງສິດຜົນປະໂຫຍດຂອງແມ່ຍິງເດັກນ້ອຍ, ການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ການສົ່ງເສີມຄວາມສະເໝີພາບຍິງຊາຍ, ພັດທະນາຊີວິດການເປັນຢູ່ເພື່ອແກ້ໄຂຄວາມທຸກຍາກໃຫ້ແມ່ຍິງ ແລະ ຄອບຄົວ, ນຳພາຊີ້ນຳການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ, ເປີດຂະບວນການແຂ່ງຂັນ 3 ດີໃນໄລຍະໃໝ່ ແລະ ອື່ນໆ, ເຮັດໃຫ້ວຽກງານມີຜົນສຳເລັດຢ່າງຕັ້ງໜ້າ. ຈາກນັ້ນ, ສະຫາຍນາງ ອາລີ ວົງນໍບຸນທຳ ກໍໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ເຊິ່ງກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 10 ກັນຍາ 2025 ມີຜູ້ແທນສົມບູນເຂົ້າຮ່ວມຈຳນວນ 373 ສະຫາຍ ທີ່ເປັນຕົວແທນໃຫ້ສະມາຊິກສະຫະພັນແມ່ຍິງ 1.6 ລ້ານຄົນໃນທົ່ວປະເທດ ແລະ ຍັງມີແຂກຖືກເຊີນຈຳນວນໜຶ່ງເຂົ້າຮ່ວມ, ໂດຍໄດ້ຍົກໃຫ້ຮູ້ ກອງປະຊຸມໃຫຍ່ໄດ້ຮັບຮອງເອົາເນື້ອໃນສຳຄັນເປັນຕົ້ນ ຮັບຮອງເອົາການລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງ 5 ປີ ເຊິ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ, ຮັບຮອງເອົາກົດລະບຽບສະຫະພັນແມ່ຍິງສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9, ສືບຕໍ່ຮັກສາ ແລະ ປະຕິບັດຄຳຂວັນພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ, ຂໍ້ແຂ່ງຂັນ 3 ດີ ຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ ແລະ ອື່ນໆ. ທ່ານຍັງໄດ້ມີຄຳຄິດຄຳເຫັນ ຊີ້ນຳໃຫ້ການຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດໄປຕາມຄາດໝາຍທີ່ວາງໄວ້.